ສະບາຍດີທຸກຄົນ, ມື້ນີ້ຈະມາຢູ່ໃນຊ່ອງເນລະມິດ Channel ອີກເຊັ່ນເຄີຍເນາະ. ສຳລັບມື້ນີ້ເຮົາຈະມາພາທຸກຄົນມາເບິ່ງເວັບເວັບໜຶ່ງເນາະ ທີ່ເປັນເວັບຂຸດຫຼຽນ, ຈະເປັນເວັບບອດຂຸດຫຼຽນອອໂຕເມຕິກເນາະ ເຂົ້າກະເປົາເງິນທຸກໆ 1 ນາທີເລີຍເນາະ. ພໍດີວ່າທາງເຮົາກະກຳລັງໄປເຈີມາເວັບໜຶ່ງເນາະ ຕາມທີ່ໄດ້ສຶກສາມາເນາະ ກໍຄືແພລດຟອມຂອງເວັບເວັບນັ້ນນະ ຄ່ອນຂ້າງຈະດີເລີຍເນາະ ເລີຍວ່າຢາກມາແນະນຳໃຫ້ທຸກຄົນ. ກ່ອນອື່ນໝົດເນາະ ກ່ອນທີ່ເຮົາຈະໄປເບິ່ງຄລິບເນາະ ກໍຢາກໃຫ້ທຸກຄົນຝາກກົດໄລຄົນລະໜຶ່ງໄລ ເພື່ອເປັນກຳລັງໃຈໃຫ້ທາງເຮົານຳເນາະ. ໂອເຄ ຊັ້ນເຮົາໄປເບິ່ງກັນເລີຍ. ນີ້ເລີຍເນາະ ເປັນ Automix V2.0 ເນາະ ໜ້າຕາກໍຊິປະມານນີ້ເລີຍເນາະ. ກ່ອນອື່ນໝົດກໍຢາກໃຫ້ທຸກຄົນເຂົ້າໃຈກ່ອນເນາະ ກໍຄືໂຕນີ້ເນາະ ກໍຄືທາງເວັບໄຊເພິ່ນຈະບໍ່ໃຫ້ມີການໃຊ້ກ່ຽວກັບ VPN ເນາະ ກໍຄືບໍ່ສາມາດໃຊ້ຫຼາຍໆເຄື່ອງເນາະ ໂດຍທີ່ວ່າຈະສົ່ງເຂົ້າກະເປົາດຽວໄດ້ເນາະ. ພໍດີວ່າທາງເພິ່ນກະຫ້າມໃຫ້ໃຊ້ເນາະ ແລະ ຖ້າໃຜລະເມີດສິດ ຫຼືວ່າໃຊ້ຫຼາຍໆເຄື່ອງໂອນເຂົ້າໃນກະເປົາດຽວ ກໍຄືທາງເວັບໄຊເພິ່ນຈະແບນໄວ້ເລີຍເນາະ ຈະບໍ່ໃຫ້ເຂົ້າໄດ້ອີກເນາະ. ນະ ກ່ອນອື່ນໝົດເນາະ ກໍໃຫ້ທຸກຄົນມາເບິ່ງໜ້າຕາໂຕນີ້ເນາະ. ໂຕນີ້ຈະເປັນລະຫັດຂອງເຮົາເນາະ. ເຮົາກໍໄປເອົາກະເປົາ Express Crypto ມາກ່ອນເນາະ. ດຽວເຮົາຈະເຂົ້າໄປເອົາກະເປົາເລີຍເນາະ ກໍຄືໂຕນີ້ເນາະ ເປັນໜ້າຕາຂອງ Express Crypto ເປັນກະເປົາເງິນຂອງເຮົາເນາະ. ຄືກະເປົາເງິນ Express ນີ້ເປັນກະເປົາເງິນໄມໂຄຣ ເຊິ່ງຈະເປັນກະເປົາຮອງກໍວ່າໄດ້ເນາະ ເພື່ອສຳຮອງໄວ້ ເພື່ອເຮົາເກັບໄດ້ຈຳນວນໜຶ່ງແລ້ວ ເຮົາສາມາດໂອນໄປ FaucetPay ຫຼືວ່າ Coinbase ຫຼືຢ່າງເຊັ່ນເປັນຂອງ Binance ເນາະ ທີ່ສາມາດໂອນເຂົ້າ BCA1 ເຮົາໄດ້. ໂຕນີ້ຈະເປັນກະເປົາໄມໂຄຣ ຄືເຮົາຈະມາເອົາລະຫັດກະເປົາ ກໍຄືຈຸດນີ້ເນາະ. ໂຕນີ້ຈະເປັນລະຫັດກະເປົາເນາະ ໃຫ້ທຸກຄົນມາກົດທີ່ກະດາດດຳໆໂຕນີ້ ກົດເຂົ້າບາດໜຶ່ງເນາະ ມັນຈະຂຶ້ນເປັນ Copy ເນາະ ແລະ ເຮົາກໍຈະເອົາໄປວາງທີ່ນີ້ເລີຍເນາະ. ກໍຢາກຊ້ານິດໜຶ່ງເນາະ ເພາະວ່າບາງທີຄົນເຂົາເຈົ້າເຂົ້າມາໃໝ່ ເຂົາເຈົ້າຈະບໍ່ຮູ້ວິທີເນາະ. ຄືເຮົາຈະວາງໃນຈຸດນີ້ເນາະ ເປັນກະເປົາຫຼັກເນາະ ວາງໃສ່ ແລະ ກ່ອນອື່ນເບິດເຮົາຕ້ອງມາແກ້ແຄັບຊາຂອງທາງເວັບໄຊກ່ອນເນາະ ຄືແຄັບຊາໂຕນີ້ ເຂົາຈະໃຫ້ເລືອກເປັນ XGAV ເນາະ ແລະ ເຮົາຈະມາເລືອກຢູ່ນີ້ ຫາຄຳວ່າ XGAV ເນາະ. ທຸກຄົນມັນຈະແຕກຕ່າງກັນເບິດເນາະ ເພາະວ່າໂຕນີ້ເຮົາຈະລອງໃຫ້ເບິ່ງ ທຸກຄົນເປັນແນວໃດກໍຕ້ອງຫາຕາມໂຕນີ້ເລີຍເນາະ. ຂອງເຮົາເປັນ XGAV ເຮົາກໍຕ້ອງເອົາ XGAV ເນາະ ແລ້ວກະເລື່ອນລົງມາເນາະ. ຖ້າທຸກຄົນຢາກເຊີນໝູ່ເນາະ ກໍຄືເອົາລິງໂຕນີ້ໄປເຊີນໝູ່ເລີຍ ເຮົາຈະໄດ້ຈາກເຂົາ 10% ເນາະ ໃນການເຂົາເຄມເຂົ້າກະເປົາ ເຮົາຈະໄດ້ 10% ຂອງເຂົາ ຂອງໝູ່ເຮົາເນາະ ຈະເປັນລະຫັດໂຕນີ້. ໃສ່ລະຫັດລຽບຮ້ອຍແລ້ວເນາະ ເຮົາຈະມາລັອກອິນກັນເລີຍ ເຂົ້າໄປຂ້າງໃນເນາະ. ເມື່ອເຂົ້າມາແລ້ວ ໜ້າຕາເວັບກໍຈະມີປະມານນີ້ເນາະ ຄືເຮົາໄດ້ເຮັດເວລາໄວ້ກ່ອນໜ້ານີ້ແລ້ວເນາະ. ດຽວເຮົາຈະມາອະທິບາຍອີກເທື່ອໜຶ່ງເນາະ ວິທີການຫາເວລາໂຕນີ້ເນາະ. ເຮົາຈະມາເບິ່ງຫຼຽນທີ່ເຮົາສາມາດເຄມໄດ້ກ່ອນເນາະ. ຈະມີ Bitcoin, Binance ເນາະ, Cardano ຈະເປັນ Cardano ໂຕນີ້ ແລ້ວກະ Gold ເນາະ, Silver, Ether ກະມີເນາະ. ຈະມີຫຼາຍໆຫຼຽນເນາະ ຕົກຢູ່ 20 ກວ່າຫຼຽນເນາະ. ວິທີການເຄມເນາະ ຄືຖ້າສົມມຸດວ່າເຮົາຢາກຈະເຄມ Bitcoin ເນາະ ເຂົ້າກະເປົາ ເຮົາກໍຈະມາເລືອກຕິກຢູ່ຈຸດນີ້ ກໍຄືຈຸດ Activate ເຄມໂຕນີ້ເນາະ. ຖ້າວ່າເຮົາຈະໃຫ້ບອດຂຸດສາມຫຼຽນເນາະ ສົມມຸດວ່າເຮົາຈະໃຫ້ບອດຂຸດຢູ່ສາມຫຼຽນນີ້ເນາະ ຖ້າເວລາຄົບ 1 ນາທີເນາະ ມັນຈະຂຸດໃຫ້ເຮົານີ້ ຄືມັນຈະຂຸດໄປໃຫ້ເຮົາແລ້ວເນາະ. ກໍຄືມັນຈະຂຸດຂຶ້ນມາໃຫ້ນີ້ເນາະ ກໍຄືໂຕນີ້ ໃນ 1 ນາທີມັນຈະຂຸດໃຫ້ເຮົາໄດ້ຢູ່ ຖ້າເປັນບິດຄອຍກໍຊິຕົກຢູ່ 0.09 ເນາະ ຊາໂຕຊິເນາະ ແລະ ຖ້າເປັນໄບແນນຈະໄດ້ຢູ່ 10 ຊາໂຕຊິເນາະ ແລະ ຖ້າເປັນບິດຄອຍແຄຊຈະໄດ້ຢູ່ 10.1 ຊາໂຕຊິຄືກັນເນາະ. ຖ້າສົມມຸດວ່າບອດເນາະ ຂຸດເຄມໄດ້ເຕັມເນາະ ເພາະວ່າມັນຈະມີຫຼອດຢູ່ນີ້ເນາະ ຫຼອດຢູ່ຈຸດນີ້ ຢູ່ຂ້າງລຸ່ມນີ້ ຖ້າວ່າຂຸດໄດ້ເຕັມແລ້ວເນາະ ທາງເວັບໄຊກໍຈະໂອນເງິນເຂົ້າກະເປົາເງິນໃຫ້ເຮົາທັນທີເລີຍເນາະ. ເພາະວ່າໃນການໃຊ້ຂຸດຖ້ຽວໜຶ່ງເນາະ ກໍຊິຕົກຢູ່ປະມານຫ້າເທື່ອກໍເຕັມແລ້ວເນາະ. ເພາະວ່າປັດຈຸບັນນີ້ເຮົາຂຸດຄາດາໂນຢູ່ເນາະ ກໍໄດ້ເຄິ່ງຫຼອດແລ້ວ ແລ້ວກະເຮົາຈະຂຸດໂກ ແລ້ວກະຊິລເວີເນາະ. ເຮົາແນະນຳໃຫ້ຂຸດໂກເນາະ ແລ້ວກະຊິລເວີເນາະ ຄືໂຕນີ້ເນາະ ໂກເຮົາ ເພາະວ່າມັນເຕັມແລ້ວເນາະ ຂຸດຖ້ຽວໜຶ່ງເຮົາໄດ້ຢູ່ 294 ຊາໂຕຊິເນາະ. ຖ້າມັນເຕັມຫຼອດແລ້ວ ມັນຈະສັກເຊສໃຫ້ເຮົາຄືການວິດດໍເນາະ ບາລານ 4,733 ຊາໂຕຊິນີ້ໄດ້ໂອນໄປທີ່ກະເປົາເອັກເພຣສຄຣິບໂຕເຮົາແລ້ວເນາະ. ດຽວເຮົາຈະໄປເບິ່ງຢູ່ທີ່ກະເປົາເນາະ ວ່າມັນໂອນເຂົ້າແທ້ບໍ່ເນາະ ໃນຍອດ 4,733 ເນາະ. ເນາະ ກໍຄືໜ້າຕາຂອງເອັກເພຣສເນາະ ກໍຄືທີ່ວ່າເຮົາມາເອົາກະເປົາເນາະ ຂອງໂກ ໂອເຄ ໂຕນີ້ເນາະ ຈະເປັນໂຕນີ້ ມັນຈະໂອນມາໃຫ້ ແຕ່ມັນຈະຫັກຄ່າທຳນຽມໃນການໂອນນິດໜຶ່ງເນາະ ກໍໄດ້ຢູ່ປະມານ 0.0004678 ເນາະ ກໍຊິເຂົ້າທັນທີເນາະ. ສຳຄັນເນາະ ກໍຄືເວລາເນາະ ໃນການຂຸດຕ່າງໆເນາະ ຄືເຮົາຈະໄປເອົາເວລາມາໄດ້ຈາກໃສເນາະ ກໍຄືຈາກຊັອດລິງເນາະ ໂຕນີ້ເລີຍເນາະ ຂ້າງເທິງນີ້ ຊັອດລິງວໍ ກໍຄືລິງສັ້ນເນາະ ກໍຄືເຮົາຈະກົດເຂົ້າໄປເລີຍເນາະ. ເມື່ອເຂົ້າມາແລ້ວເນາະ ກໍຈະເປັນຊັອດລິງ ຫຼາຍໆຊັອດລິງເນາະ ໃຫ້ເຮົາເລືອກເຮັດເລີຍເນາະ ກໍຄືໂຕນີ້ມັນຈະໃຫ້ເຮົາຢູ່ 7 ນາທີເນາະ ໂຕນີ້ 8 ເນາະ 18 ໂຕນີ້ເນາະ ກໍຄືຈະມີຫຼາຍໆເນາະ ເຮົາສາມາດໄລ່ເຮັດແຕ່ລະຊັອດລິງໄວ້ໄດ້ເລີຍເນາະ ເພື່ອທີ່ຈະເຮົາສະສົມເນາະ ເວລາໄວ້ໃຫ້ມັນຫຼາຍໆ ແລ້ວເຮົາກໍໄປເຮັດວຽກອື່ນໆເນາະ ເຮົາຈະເປີດຖິ້ມໄວ້ ບອດຂຸດເອງເຂົ້າກະເປົາທັນທີເລີຍນະ ແລ້ວເຮົາກໍຈະໄປເຮັດວຽກແນວອື່ນເຮົາກໍໄດ້ເນາະ. ຄືເຮົາຈະມາລອງເຄມຢ່າງໜຶ່ງເນາະ ຈະເລືອກເປັນອັນນີ້ຊະເນາະ 13 ນາທີເນາະ ເຮົາກໍຈະມາກົດໂກທີ່ນີ້ເລີຍ ມາກົດເຂົ້າໄປ ມັນຈະເດັ້ງໄປອີກໜ້າຕາໜຶ່ງເນາະ ກໍຄືໃຫ້ເຮົາກົດໂຕນີ້ເລີຍ ຄອນທິນິວ. ໃຫ້ເຮົາມາແກ້ແຄັບຊາ ໂຕນີ້ມັນຈະໃຫ້ເຮົາເລືອກວ່າເປັນບິດຄອຍເນາະ ກົດໄປ ທາງມ້າລາຍເນາະ ຄອຍ ໂອເຄ ກົດຄອນທິນິວຕໍ່ເນາະ ແລ້ວກໍກົດເກັດລິງຢູ່ນີ້ເລີຍເນາະ. ໂອເຄ ລໍຖ້າ ເມື່ອເຮົາສຳເລັດແລ້ວເນາະ ມັນກໍຈະຂຶ້ນໂຕນີ້ເນາະ ເຮົາກໍຈະໄປເບິ່ງຢູ່ທີ່ໜ້າຫຼັກຂອງເຮົາຄືນເນາະ. ໂອເຄ ເວລາເຮົາກໍຈະເພີ່ມຂຶ້ນເນາະ ເປັນ 39 ນາທີເນາະ. ທາງເຮົາແນະນຳເນາະ ໃນການເຄມຫຼຽນເນາະ ຢາກໃຫ້ເຄມແຕ່ສະເພາະ ທີ່ຖ້າເປັນໄປໄດ້ເນາະ ຢາກໃຫ້ເຄມແຕ່ສະເພາະໂກກັບຊິລເວີເນາະ ເພາະເນື່ອງຈາກວ່າໂກ ແລະ ຊິລເວີຂອງກະເປົາເງິນເອັກເພຣສຄຣິບໂຕຫັ້ນ ມັນຈະບໍ່ມີຄ່າທຳນຽມເນາະ ຄືເຮົາຈະໄປເບິ່ງທີ່ກະເປົາເອັກເພຣສເຮົາເນາະ ກໍຄືໃນກະເປົາເອັກເພຣສເຮົາເນາະ ໃນການເອັກເຊນຕ່າງໆເນາະ ໃນການເອັກເຊນນີ້ ຖ້າວ່າເປັນສະກຸນຫຼຽນອື່ນໆເນາະ ຖ້າເປັນສະກຸນຫຼຽນອື່ນໆນີ້ ເພາະວ່າມັນຈະເສຍຄ່າທຳນຽມໃນການເອັກເຊນຢູ່ 3 ເປີເຊັນເນາະ ເຮົາກໍເລີຍຢາກໃຫ້ແນະນຳວ່າຢາກໃຫ້ຂຸດໂກ ແລ້ວກະຊິລເວີເນາະ ເພາະວ່າມັນຈະບໍ່ມີຄ່າທຳນຽມໃນການແລກປ່ຽນເນາະ ເພື່ອທີ່ເຮົາຈະສະສົມໃຫ້ມັນຫຼາຍໆ ເຮົາຈະສາມາດເອັກເຊນໄປເປັນຫຼຽນອື່ນເນາະ ເພື່ອສົ່ງໄປທີ່ກະເປົາຫຼັກຂອງເຮົາ ຄືໄບແນນເນາະ ເພື່ອໄປເທຣດບໍ ຫຼືວ່າໄປອອມເງິນອອມຫຍັງຕ່າງໆເນາະ ໃນໄບແນນເນາະ. ໂອເຄເນາະ ຄລິບ ຽງເທົ່ານີ້ເຮົາກໍສາມາດຂຸດຫຼຽນເຂົ້າ Express ໄດ້ແລ້ວເນາະ ແລະ ຖ້າໃຜສົນໃຈເຮົາຈະຖິ້ມລິ້ງສະໝັກໄວ້ທາງລຸ່ມຄລິບເລີຍເນາະ. ຢາກໃຫ້ທຸກຄົນລອງເຂົ້າມາຫຼິ້ນເບິ່ງເນາະ. ສຳລັບໃຜທີ່ບໍ່ຄ່ອຍມີເວລາອີ່ຫຍັງຕ່າງໆເນາະ ສາມາດມາເຮັດໂຕນີ້ໄດ້ເລີຍເນາະ. ກະຊິມີພຽງເທົ່ານີ້ເນາະ. ສຳລັບໃຜທີ່ຍັງບໍ່ທັນໄດ້ກົດຕິດຕາມເນາະ ກໍຝາກກົດຕິດຕາມນຳເນາະ ແລະ ທີ່ສຳຄັນກົດກະດິ່ງນຳເນາະ ເພື່ອຈະບໍ່ພາດຄລິບໃໝ່ໆທີ່ທາງເຮົາໄດ້ລົງໄວ້ເນາະ. ແລະກະຂໍໃຫ້ທຸກຄົນເນາະ ກົດໄລ້ຄົນລະໜຶ່ງໄລ້ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປນຳເນາະ. ສຳລັບມື້ນີ້ກໍມີພຽງເທົ່ານີ້ເນາະ. ເຈີກັນໃໝ່ໃນຄລິບໜ້າ. ບາຍ.